ລູກ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກະຊິເຂົ້າໄຮ່ ໄປຫາເອົາພືດຜັກໃນໄຮ່ ແລ້ວກະຊິໄປເບິ່ງໄຮ່ ແລ້ວກະຊິໄປອັນນັ້ນ ເອົາເຂົ້າໂພດໃນໄຮ່ເນາະ. ມື້ນີ້ກະໄປກັບລູກສາວສອງຄົນ ສ່ວນນ້ອງໝໍພາກະລົງຫ້ວຍ ບ່າວຕ້ອມກະຂຶ້ນໄປນອນພູ. ສະບາຍດີລູກ. ສະບາຍດີ. ໄປໆ ລູກໄປ. ສາລີກະເປັນຕາເອົາແລ້ວ ນີ້ເປັນຕາກິນ ມັນສີເຫຼືອງໆ ໜ້ອຍໜຶ່ງລະ. ຕໍ່ ມັນແຕ່ຫົວໃຫຍ່. ເບິ່ງໂຕເຮົາເຮັດໄວ້ມີນ້ຳຫຼືບໍ່? ໂອ້ ມີນ້ຳໜ້ອຍໜຶ່ງ ເພາະວ່າຝົນບໍ່ຕົກ. ຍ່າງໄປເບິ່ງກັບດັກກະຍັງຄືເກົ່າ. ສາລີຂອງເຮົາແບບນີ້ແຫຼະ ພີ່ນ້ອງເອີຍ. ໂຕໃດກິນໄດ້ກໍມີແຕ່ສັດປ່າກິນ. ສາລີນີ້ ເຮົາເລືອກເອົາໂຕໃດເຮົາກິນໄດ້ ໂຕມັນມີຫົວແລ້ວ. ເອົາສາລີກ່ອນ ຈຶ່ງຄ່ອຍໄປຫາເກັບຜັກ ໄປຫາເກັບໝາກແຕງ. ແຕ່ໝູ ປະໝ່ອງບໍ່ມີຕົ້ນເຂົ້າລູກ. ເອີ ໝ່ອງນັ້ນແຫຼະ. ເກັບລູກ ແຕງ. ຕົ້ນນີ້ນີ້ ບ່ອນດຽວສອງໂຕເລີຍ ໝາກແຕງ. ເອົາໄວ້ໂຕໜຶ່ງ ເກັບໂຕໜຶ່ງ. ໝາກແຕງ. ໜ່ວຍໃຫຍ່ ນີ້ ໜ່ວຍງາມໆ ຍັດໃສ່ກະພ້າລູກ. ບໍ່ໜັກບໍ່? ໜັກ ໜັກເຕີບ. ເອົາສາລີອີກ ຢ້ານບໍ່ພໍ ເຮົາເມືອກິນ. ແລ້ວກໍ ໝາກທໍດິນຍັງບໍ່ທັນມີໝາກເບິດ. ຈັກສັດອີຫຍັງ ຈັກໜູ ມັນເອົາກິນນີ້ ເຫຼືອແຕ່ຕົ້ນ. ນີ້ພໍ່ແມ່ເບິ່ງ ເຫຼືອແຕ່ກາບກັບເປືອກມັນນະ ກັບປາ. ມາຮອດແຮງຍາມລະດູເຂົ້ານີ້ ໜ້າຊິບໍ່ໄດ້ກິນເຂົ້າ. ນີ້ພໍ່ແມ່ເບິ່ງ ເຫຼືອແຕ່ຕົ້ນນີ້ ຮາກມັນເບິດແລ້ວ ມັນເອົາກິນນີ້. ຊິເອົາຫຍັງມາກິນ ເຮັດໄຮ່ເຮັດສວນແບບນີ້. ໂອ້ ເຫຼືອແຕ່ຕົ້ນພໍ່ແມ່ເອີຍ. ຫາເກັບທອງ. ນີ້ພໍ່ແມ່ເບິ່ງ ໝາກແຕງກໍມີແຕ່ສັດປ່າກັດກິນນີ້ ນີ້ໂຕມັນກັດ. ໂອ້ ພິລຶກຂະໜາດ. ຊ່ວງນີ້ພໍດີແລ້ວ ເຮົາໃສ່ກັບໄວ້ ແລ້ວກະໄປເອົາສາລີໝາກແຕງ ແມ່ນແຕ່ເຮົາຊິຕົ້ມສາລີກິນ. ມື້ນີ້ເຮົາບໍ່ໄດ້ຖືເຂົ້າມາ ເພາະວ່າຢູ່ໃນໄຮ່ກະມີສາລີໝາກແຕງ ຊິຖອກເບິ່ງ ຕອກເບິ່ງ. ປະມານນີ້ແຫຼະ ເຮົາເອົາບໍ່ຫຼາຍ ເອົາສ່ຳພຽງວ່າພໍກິນ. ນີ້ ເຮົາຊິເອົາເມືອບ້ານເຄິ່ງໜຶ່ງ ແລ້ວກະຊິຕົ້ມກິນຢູ່ນີ້ເຄິ່ງໜຶ່ງ. ເອົາເມືອບ້ານກະແບ່ງປັນໃຫ້ຍາດພີ່ນ້ອງອີກ ໝາກແຕງນີ້ໃຫ້ພໍ່ແມ່ນຳ ເພາະວ່າໃຫ້ພໍ່ແມ່ອັນບໍ່ມີໝາກແຕງສາລີ. ນີ້ ນ້ອງຕາເພິ່ນເຈາະອັນນັ້ນກະໂພດ ເຮົາເຈາະໝາກແຕງ. ທີ່ເຫຼືອນີ້ເຮົາກໍຈະຕົ້ມກິນ. ຕໍ່ຕົ້ມ. ບໍ່ເຕັມບໍ່ນໍ? ພໍດີ. ວ້າ ສາລີໂຕເຮົາເຜົາ ຫຼືວ່າເຮົາຈີ່ນີ້ຫວານ ເທິງຫວານເທິງນົວ. ເຮົາຕົ້ມນີ້ບໍ່ປານໃດ. ດີສຸກ. ເຂົ້າເຮົາກັບລູກ ຕອນທ່ຽງມື້ນີ້ ອີ່ມແລ້ວສ່ຳນີ້. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ກິນເຂົ້າທ່ຽງ. ເຂົ້າກໍບໍ່ໄດ້ຖືມາຈາກບ້ານ ອັນນີ້ກໍເຂົ້າຄືກັນ. ກິນຕົ້ມສາລີ ແລ້ວກະສາລີໂຕເຮົາຈີ່ ຫຼືວ່າເຮົາເຜົາ. ມາ ມາ ພໍ່ແມ່ເອີຍ ມາແຊບນຳກັນ. ຫຼັງຈາກກິນເຂົ້າແລ້ວ ແລ້ວກໍຊິກັບບ້ານ. ມີແຕ່ຊິເອົາເມືອສາລີໝາກແຕງ ເມືອແຈກຢາຍໃຫ້ຍາດພີ່ນ້ອງຢູ່ໃນບ້ານນີ້ແຫຼະ. ແລ້ວກໍອີກຢ່າງ ເມືອເຮັດອາຫານການກິນຢູ່ໃນບ້ານ ເຮັດເຂົ້າກິນ. ຄ່ອຍກິນລູກ ມັນຮ້ອນ. ໂຕນີ້ສາລີໂຕເຮົາຈີ່. ຫວານ. ກິນສາລີເບິດແລ້ວກະຢາກກິນໝາກແຕງອີກ. ເຮົາກິນໝາກແຕງນີ້ ບໍ່ຢາກກິນນ້ຳ. ກັບເມືອ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຊິຈົບລົງບ່ອນນີ້ເລີຍເນາະ. ຈັ່ງໃດກໍຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກໍຄອຍໃຫ້ກຳລັງໃຈໃຫ້ບ່າວເປືອຕະຫຼອດ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຈົ່ງຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ ຢ່າເຈັບຢ່າຈົນພີ່ນ້ອງເອີຍ ໃຫ້ລ່ຳໃຫ້ລວຍ. ຂໍຂອບໃຈຫຼາຍໆ.